ມັກງານຢູ່ໂຮງງານແຫຼະ ເຂົາບອກໃຫ້ຖ່າຍຮູບຖ່າຍຫຍັງ ບໍ່ມີເງິນຖ່າຍ ບັດນີ້ຕາຍ ເງິນກໍເຫຼືອ 50 ພັນ ຈັກຊິຊື້ກິນຊື້ສະບູຫຍັງ ຫຍັງຕ່າງໆ ບໍ່ມີເງິນເລີຍ ຢາກກັບບ້ານກໍບໍ່ມີເງິນ ໂອ້ຍ ຊວຍແລ້ວບັດນີ້ ຕາຍແລ້ວ ແມ່ກໍດ່າແລ້ວ ມາຫາເງິນກໍບໍ່ໄດ້ເງິນ ເມື່ອຍກັບຊີວິດເດ້ ຢາກມີເງິນບໍ່ຫຼາຍນະ 4-5 ແສນ ຈ້າງລົດລົງເມືອ ໃຜໃຈດີໃຫ້ແດ່ເດີ ຢາກຢູ່ ທຸກຫຼາຍ ແມ່ນທຸກ ບໍ່ມີເງິນຊື້ກິນອີກ ເຂົາໃຫ້ອັດເອກະສານ ກອບຮູບ ບໍ່ມີເງິນກອບຊິອັດ ເຫຼືອເງິນຕິດໂຕ 50 ພັນ ອັດເອກະສານເປັນແສນ ຈັ່ງໃດຊິອັດໄດ້ ເງິນກໍບໍ່ມີ ງານກໍບໍ່ໄດ້ເຮັດ ຕາຍຄັກ ຢູ່ບ້ານໃຫຍ່ເນາະ ຢູ່ເມືອງໃຫຍ່ ບໍ່ຄືຢູ່ບ້ານນອກນະ ງານກໍບໍ່ໄດ້ເຮັດ ໄປຢູ່ເຮືອນພີ່ນ້ອງກໍເກງໃຈເຂົາ ເຂົາກໍຊື້ເຂົ້າຊື້ນ້ຳ ເຮົາຊິໄປຢູ່ລ້າໆກໍບໍ່ໄດ້ເນາະ ຢູ່ຈັ່ງໃດ ຢູ່ບໍ່ໄດ້ເຮັດງານ ບໍ່ມີເງິນ ຢາກກັບບ້ານ ບໍ່ມີເງິນຄ່າລົດ ຊິເຮັດງານກໍບໍ່ມີເງິນຊື້ເຂົ້າ ສັບສົນ ມາເທື່ອໃດກໍເທື່ອນັ້ນເນາະ. ຄິດຮອດລູກແບບນັ້ນ ຄັນມີເງິນຈັກກ້ອນ ຄິດວ່າຊິໄປຢູ່ບ້ານ ແລ້ວກໍບໍ່ຢາກຫ່າງລູກນະ ລູກກໍ 9 ເດືອນ ບໍ່ໄດ້ໃຫຍ່ນະ ລູກ 9 ເດືອນ 8-9 ເດືອນ ຍ້ອນວ່າທຸກຍາກນີ້ແຫຼະ ຢາກມາຫາເງິນ ມາເຈີແບບນີ້ ມາເຈີບັນຫາແບບນີ້ ທໍ້ ເມື່ອຍກັບຊີວິດ. ຢູ່ຜູ້ດຽວຈັ່ງຊີ້ນະ ຢູ່ຜູ້ດຽວ ເວົ້າມາແລ້ວນ້ຳຕາຊິໄຫຼ ທຸກໃຈທຸກກາຍ ຄັນມີເງິນຈັກກ້ອນ ຢາກໄປຕັ້ງຮ້ານຂາຍເຄື່ອງວ່າຊັ້ນ ຕັ້ງຮ້ານຂາຍເຄື່ອງເລັກໆນ້ອຍໆ ແລ້ວກໍຢູ່ກັບລູກ ຢູ່ກັບແມ່ ເບິ່ງແຍງພໍ່ແມ່ຈັ່ງຊີ້ນະ ບໍ່ຢາກມາຫ່າງແບບນີ້ ມາກໍຫຍຸ້ງຍາກຄືເຫັນນີ້ແຫຼະ ເຮັດງານ ຈັກເຂົາຊິເອົາຫຼືບໍ່ເອົານີ້ຍັງບໍ່ຮູ້ເລີຍ ເງິນຊິອັດເອກະສານກໍບໍ່ມີນະ ເວົ້າຄວາມຂີ້ຮ້າຍ ບໍ່ມີເງິນຕິດຖົງເລີຍນະຕອນນີ້ນະ. ຈົບຄລິບສ່ຳນີ້ກ່ອນເນາະ ໄປຫາຄົ້ນຄວ້າເງິນ ໄປຫາກິນກ່ອນ ຝາກກົດໄລກົດແຊແດ່ເດີ ຕິດຕາມແດ່ ຊ່ວຍເຫຼືອແດ່ ຢາກກັບບ້ານ ບໍ່ຢາກເຮັດແລ້ວ ຂໍເງິນກັບບ້ານ ກັບບ້ານກໍຈ້າງລົດແຕ່ວຽງຫາສາລະວັນກໍ 3 ແສນແລ້ວ.